ມາໃນມື້ນີ້ກໍມີສອງເລື່ອງພີ່ນ້ອງເນາະ ຊິເວົ້າເລື່ອງນ້ອງສາຍໄໝແດ່ ແລະກະເລື່ອງທ່ານໝໍແດ່ເນາະ. ເລື່ອງນ້ອງສາຍໄໝນີ້ ເບົາລີຊິເວົ້າແບບນີ້ ຄອມເມັນຫຼາຍໆ ພີ່ນ້ອງເນາະ ວ່ານ້ອງສາຍໄໝຍົກນິ້ວມືນິ້ວກາງ ພີ່ນ້ອງເນາະ. ຊຶ່ງມືນິ້ວກາງນີ້ ເຮົາກໍຮູ້ຢູ່ແລ້ວວ່າເປັນຄຳຫຍາບເນາະ ເຮົາບໍ່ເວົ້າດີກວ່າ ເປັນຄຳຫຍາບ. ແຕ່ວ່າ FC ຜູ້ເພິ່ນເບິ່ງແລ້ວເພິ່ນສັງເກດຄັກ ແລ້ວເພິ່ນຮູ້ວ່າແນວໃດສົມຄວນ ແນວໃດບໍ່ສົມຄວນເນາະ. ຫຼາຍຄົນຄອມເມັນໄປຕ່າງໆນານາ ຫາວ່ານ້ອງສາຍໄໝຫຼອນແດ່ ພີ່ນ້ອງເນາະ. ກໍບໍ່ຮູ້ຄືກັນພີ່ນ້ອງເນາະ ສະຫຼຸບແລ້ວວ່າເປັນຈັ່ງໃດເນາະ. ອັນນີ້ກໍໄດ້ ເຮົາກໍບໍ່ສາມາດເວົ້າໄດ້. ທີ່ເຂົ້າໄປ ເຮົາກໍເຂົ້າໄປເພື່ອອັບເດດວ່າ ຫຼັງຈາກການຊ່ວຍເຫຼືອນະ ວ່າຊິສູງຂຶ້ນ ຫຼືວ່າຕ່ຳລົງ ຫຼັງຈາກທີ່ຜູ້ໃຫຍ່ຊ່ວຍເຫຼືອແລ້ວຫັ້ນນະ ເຮົາຢາກອັບເດດໃຫ້ເບິ່ງໃນສ່ວນນັ້ນເນາະ. ພີ່ນ້ອງເນາະ ສະບາຍດີພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ເບົາລີກະຮ້ອນແຮງພີ່ນ້ອງເນາະ ຢູ່ເຮືອນ ກິນນ້ຳກ່ອນ. ສະບາຍດີອີກເທື່ອໜຶ່ງເດີພີ່ນ້ອງ. ມື້ນີ້ເບົາລີຊິອອກມາເວົ້າກ່ຽວກັບເລື່ອງອັນນ້ອງສາຍໄໝພີ່ນ້ອງເນາະ. ຄືວ່າເບົາລີໄປຖ່າຍເນາະພີ່ນ້ອງເດີ ເບົາລີຂໍອັນນີ້ກ່ອນ. ຄືວ່າເບົາລີໄປຖ່າຍມື້ນັ້ນນະພີ່ນ້ອງ ໄປຖ່າຍກະ ເບົາລີຄິດວ່າເຮົາບໍ່ໄດ້ໄປດົນຫັ້ນນະພີ່ນ້ອງ ເຮົາເຄີຍໄປແລ້ວເຮົາບໍ່ໄດ້ໄປດົນ FC ກໍໜ້າຊິຄິດເຫັນວ່າຊັ້ນຊະ. ນ້ອງສາຍໄໝ ນ້ອງສາຍໄໝ ລາວເຄີຍເປັນເດັກນ້ອຍທີ່ອັນນັ້ນໄດ໋ພີ່ນ້ອງເອີຍເນາະ ຮູ້ຈັກເວົ້າຮູ້ຈັກຈາ ແຕ່ກ່ອນຫັ້ນນະ ເຮົາກໍເຄີຍທ່ຽວໄປຖ່າຍບ່ອຍໆເນາະ ໄປກັບຈານແອແຕ່ກ່ອນຫັ້ນນະ ໄປບ່ອຍໆວ່າຊັ້ນຊະ. ແລ້ວກໍບໍ່ຄ່ອຍມີໃຜເຂົ້າໄປ ຫຼັງຈາກເຮືອນແລ້ວ ແລ້ວກໍດົນໆນະ ເຮົາກໍເລີຍເຂົ້າໄປ. ພໍເຂົ້າໄປແລ້ວກໍເວົ້າຕາມທີ່ໃນຄລິບຫັ້ນລະພີ່ນ້ອງເນາະ. ແລ້ວກໍເຮົາຖາມແນວນັ້ນແນວນີ້ ແລ້ວກໍວ່າເຮົາຊິເອົາຮູບລາວໄປຂາຍ ແລ້ວກໍວ່າຊິເອົາ ຫາວ່າເຮົາເອົາແມ່ລາວໄປຂາຍພ້ອມເດ້ພີ່ນ້ອງເອີຍ ເອົາຮູບແມ່ລາວໄປຂາຍພ້ອມໄດ໋ລາວ. ບໍ່ຮູ້ວ່າລາວເອົາມາແຕ່ໃສຫັ້ນນະ ຄຳເວົ້າໂຕນີ້ນະ ວ່າເອົາແມ່ໄປຂາຍນະ. ແຕ່ເກີດມານີ້ເບົາລີບໍ່ເຄີຍເຫັນແມ່ນ້ອງສາຍໄໝຈັກເທື່ອ ລາວວ່າເບົາລີເອົາແມ່ລາວໄປຂາຍເນາະ ກໍບໍ່ຮູ້ວ່າລາວເປັນຫຍັງເນາະ. ທາງພໍ່ລາວຈູດຖ່ານ ໄດ້ຄວັດເທົ່າໃດກໍໄດ້ແຕ່ສາມສອບແລ້ວ ສາມສອບມັນຊິພໍຂາຍໄດ້ຈັກພັນເນາະພີ່ນ້ອງເນາະ. ສາມສອບຂາຍໄດ້ກໍສອບລະ 20 ກໍໄດ້ 60 ໄດ້ ຊິໄດ້ສາມສອບ. ບັດນີ້ຈູດຖ່ານຈັ່ງໃດຈຶ່ງໄດ້ສາມສອບ ເບົາລີກໍງົງຢູ່ນະ. ເບົາລີກໍງົງຄືກັນ ຈູດຖ່ານວ່າໄດ້ສາມສອບພີ່ນ້ອງເນາະ. ດຽວເບົາລີຊິອ່ານເມັ້ນໃຫ້ເບິ່ງເດີພີ່ນ້ອງ ອ່ານຄອມເມັນໃຫ້ເບິ່ງ FC ເພິ່ນຄິດຈັ່ງໃດ. ນ້ອງສາຍໄໝນີ້ເປັນຄົນໜຶ່ງແຕ່ກ່ອນນັ້ນດັງແຮງເລີຍພີ່ນ້ອງ ລາວເປັນຄົນໂດ່ງດັງດີນະ ກ່ອນ. ສັນຍານບໍ່ຄ່ອຍມີ ພີ່ນ້ອງ ຊິອ່ານເມັ້ນໃຫ້ຟັງ. FC ກໍເວົ້າໄປຕ່າງໆນານາພີ່ນ້ອງເນາະ ຕາມເພິ່ນເຫັນລະ. ເພິ່ນວ່າພໍ່ນ້ອງອາດຊິສອນມາແບບນັ້ນ ເພາະວ່າຫາວ່າຂ້ອຍນີ້ເອົາຊ່ອງລາວໄປຂາຍ ທັງທີ່ຈິງບໍ່ແມ່ນຫັ້ນນະ. ລາວເປັນຄົນຂາຍເອງທັງໂທລະສັບ ທັງໂທລະສັບລາວພ້ອມ ລາວຂາຍ ບໍ່ຮູ້ວ່າລາວຂາຍເທົ່າໃດ ເບົາລີກະ ຂາຍໄປຂາຍທາງໂທລະສັບ ທັງທີ່ມັນຜ່ານໝົດແລ້ວໄດ໋ ເບົາອີ່ຫຼີ ເຮັດໃຫ້ຜ່ານໝົດແລ້ວ ຖ້າແຕ່ອັນຮັບພິນເນາະ ຜ່ານໝົດແລ້ວ ຖ້າແຕ່ຮັບພິນ. ເພິ່ນວ່າອີ່ຕົນນ້ອງສາຍໄໝ ບາງຄົນກໍວ່າພໍ່ສອນໃຫ້ເວົ້າເນາະພີ່ນ້ອງ ແຕ່ວ່າລາວຍົກນິ້ວກາງສອງສາມເທື່ອ FC ເພິ່ນເຫັນພີ່ນ້ອງເນາະ ລາວຍົກນິ້ວກາງນີ້ກໍໄດ້. ເບົາອີ່ຫຼີບໍ່ໄດ້ສັງເກດດອກພີ່ນ້ອງເນາະ. ເຂົາວ່ານ້ອງສາຍໄໝນີ້ ອັນນັ້ນພີ່ນ້ອງເນາະ ຍົກນິ້ວກາງນີ້ສາມເທື່ອເພິ່ນວ່າເນາະ ແຕ່ວ່າກໍບໍ່ຮູ້ຕອນໃດພີ່ນ້ອງ ເບົາອີ່ຫຼີກໍໄດ້ຫຼົງ ເບົາອີ່ຫຼີກໍຖ່າຍບໍ່ໄດ້ຈົບຄລິບເດ້ພີ່ນ້ອງ. ຖ່າຍບໍ່ໄດ້ຈົບຄລິບເດ້ ເບົາອີ່ຫຼີກໍໄດ້ ມື້ນັ້ນນະ ກໍເລີຍມານັ່ງເວົ້າເອົາ ສະຫຼຸບເລື່ອງເອົາ ແລ້ວກະ FC ຫຼາຍຄົນຖາມວ່ານ້ອງນີ້ເພິ່ນມີຍາດພີ່ນ້ອງບໍ່ ມີບໍ່ ມີພີ່ນ້ອງ ຍາດພີ່ນ້ອງຫັ້ນ ມີ ເບົາອີ່ຫຼີຮູ້ວ່າມີ ພໍ່ຂອງພໍ່ລາວກໍຄືປູ່ເນາະ ປູ່ຂອງລາວກໍຢູ່ຫັ້ນ ຢູ່ຂ້າງເຮືອນ ແລ້ວກໍອາລາວເນາະ ນ້ອງຂອງພໍ່ລາວກໍຢູ່ຂ້າງເຮືອນ ຂໍອະໄພເດີພີ່ນ້ອງເນາະ ເບົາອີ່ຫຼີໄອ ແຕ່ວ່າພີ່ນ້ອງ ບໍ່ຈັກແນວໃດຄືກັນ ສ່ວນປະເດັນແມ່ລາວນີ້ ແມ່ລາວນີ້ເຄີຍເອົາແບບວ່າພວກຊີ້ນແຫ້ງພວກນີ້ນະ ເອົາມາໃຫ້ ແຕ່ວ່າທາງດ້ານພໍ່ລາວນະບໍ່ໃຫ້ກິນ ຂ້ອຍໄດ້ຍິນນັ້ນເວົ້າໄດ໋ພີ່ນ້ອງເນາະ ອາລາວເວົ້າ ອາຜູ້ຈ່ອຍໆນີ້ເດ້ພີ່ນ້ອງ ແຕ່ກ່ອນເຄີຍໄປຖ່າຍ ແຕ່ວ່າເຮົາບໍ່ໄດ້ຖ່າຍ ບໍ່ໃຫ້ກິນ ພໍ່ລາວນະຖິ້ມເສີຍ ແລ້ວກະເຄີຍມີອັນ ໄດ້ຍິນຄົນເວົ້າ ທາງດ້ານຄອບຄົວ ຄອບຄົວຂອງແມ່ລາວນະຊື້ລົດຖີບໃຫ້ ແລ້ວພໍ່ລາວນະເອົາໄປເຊື່ອງໄວ້ ແລ້ວເອົາໄປຖິ້ມ ບໍ່ໃຫ້ຂີ່ ຫຼາຍຢ່າງພີ່ນ້ອງເນາະ. ບໍ່ເຂົ້າໃຈຄືກັນ ອັນແລ້ວກະມີອັນໜຶ່ງພີ່ນ້ອງເນາະ ທີ່ວ່າບ່າວແອເອົາໂທລະສັບໄປໃຫ້ສອງໜ່ວຍ ແຕ່ວ່າບໍ່ມີຊິມ ບໍ່ມີຊິມ ບ່າວແອກໍເລີຍໂດນດ່າເລີຍເມື່ອກ່ອນນະ ໂດນພໍ່ລາວດ່າເລີຍ ບໍ່ເຂົ້າໃຈຄືກັນ ໂຕນັ້ນກໍໄດ້ເປັນຫຍັງ ຫຼາຍຢ່າງພີ່ນ້ອງເນາະ. ແລ້ວເບົາອີ່ຫຼີບໍ່ເຂົ້າໃຈໂຕນີ້ນະ ເວລາເຂົາໄປຫາລາວວ່າເຮົາເອົາຊ່ອງໄປຂາຍ ຊິຖ່າຍເອົາຮູບໄປຂາຍ ລະຫາວ່າເຮົາເອົາແມ່ເພິ່ນໄປຂາຍພ້ອມ ໃຜເວົ້າພີ່ນ້ອງເນາະ ໃຜຊິຂາຍຄົນເປັນເນາະພີ່ນ້ອງ. ອັນນີ້ເລີຍເຮັດໃຫ້ເບົາອີ່ຫຼີແຮງງົງໄປນະ FC ກໍເລີຍສະຫຼຸບກັນຕ່າງໆນານາ ເພາະວ່ານ້ອງສາຍໄໝນີ້ບໍ່ຄືເກົ່າວ່າຊັ້ນຊະ. ເບົາອີ່ຫຼີກໍບໍ່ໄດ້ເຂົ້າໄປຫາລາວອີກແລ້ວ ຢ້ານແລ້ວ ເບົາອີ່ຫຼີກໍຢ້ານ ຢ້ານແບບວ່າລາວວ່າເຮົາເອົາລາວໄປຂາຍຈັ່ງຊັ້ນຈັ່ງຊີ້ນະ ລາວຄິດ ຢ້ານເພິ່ນຄິດບໍ່ດີກັບເຮົາເນາະ. ໃຜໄປກໍຄືກັນລະພີ່ນ້ອງເນາະ ໃຜໄປກໍໄດ້ ເພິ່ນຄິດວ່າເຮົານີ້ເປັນຄົນບໍ່ດີໂລດນະ ໃຜໄປນະ. ບ່າວແອລາວໄປກຸງເທບ ອັນ ຊິພໍ 2 ປີລະ ປີໜຶ່ງລະ ຍັງວ່າເຫັນບ່າວແອຢູ່ຂີ່ລົດກາຍ ເພິ່ນວ່າ ໂອ້ ເບົາອີ່ຫຼີວ່າ ເປັນຈັ່ງໃດເນາະ ຄືວ່າຈັ່ງຊັ້ນ ອັນນີ້ເບົາອີ່ຫຼີວ່ານີ້ແຫຼະ ລາວໄປກຸງເທບແຕ່ດົນ FC ກໍເລີຍບໍ່ເຂົ້າໃຈເນາະ ວ່ານັ້ນ ເພິ່ນວ່າປ່ຽນໄປຫຼາຍ. ຍົກນິ້ວກາງໂຊໃສ່ກ້ອງ ເພິ່ນວ່າເນາະ. ເບົາອີ່ຫຼີກໍເຫັນໃນເມັ້ນຊີ້ແຫຼະ ບໍ່ຄັກແລ້ວພີ່ນ້ອງເນາະ ກໍຢ່າພີ່ນ້ອງເນາະ. ເບົາອີ່ຫຼີບໍ່ເຂົ້າໄປດອກ. ບາດເຂົ້າໄປວ່າຊິອັບເດດໃຫ້ FC ເບິ່ງວ່າເພິ່ນຍັງເປັນຄືເກົ່າບໍ່ຫັ້ນນະພີ່ນ້ອງ. ເຮົາກໍ ຄັນເພິ່ນຍັງເປັນຄືເກົ່າກໍດີຫັ້ນນະ ຄວາມໝາຍເຮົານະ. ເຮົາກໍບໍ່ວ່າດອກ ໄປນັ້ນໄປນີ້ເກີນໄປ ເຮັດວ່ານັ້ນນີ້ເກີນໄປ. ເຮົາໄປ ເຮົາກໍອັບເດດໃຫ້ເບິ່ງຊີວິດຫຼັງການຊ່ວຍເຫຼືອແບບນີ້ນະ ເຮົາກໍບໍ່ໄດ້ມີເຈດຕະນາອື່ນ. ແຕ່ວ່າບັດສຸດທ້າຍມາແລ້ວ ຫາວ່າເຮົານີ້ເອົານັ້ນເອົານີ້ໄປຂາຍເນາະ ພີ່ນ້ອງເນາະ. ເອົາທັງໂທລະສັບ ທັງຊ່ອງໂທລະສັບນະ ບາງເທື່ອນ້ອງສາຍໄໝກໍຊິຢູ່ວ່າ ອັນທາງດ້ານພໍ່ລາວທຸບຖິ້ມ ຈົນບໍ່ມີໂທລະສັບໃຊ້ຕອນ ພໍ່ລາວທຸບຖິ້ມເບິດແລ້ວ ເວລາໂມໂຫມາລາວທຸບຖິ້ມ. ເປັນຫ່ວງແຕ່ນ້ອງສາຍໄໝ ລາວຢູ່ສະພາບແວດລ້ອມແບບນັ້ນ ຈັກລາວຊິເຮັດແບບໃດເນາະພີ່ນ້ອງ. ບໍ່ຮູ້ຄືກັນວ່າລາວຊິທຳຕົວແບບໃດ ເກີດຫຍັງຂຶ້ນຕໍ່ໄປຫັ້ນນະ. ລາວຢູ່ໃນສະພາບແວດລ້ອມ ໃນເມື່ອທາງດ້ານຜູ້ເປັນພໍ່ບໍ່ໄດ້ຍອມໃຫ້ຜູ້ເປັນແມ່ເອົາມາລ້ຽງເດ້. ນັບມື້ແຮ່ງຊິໜັກໜາ ເວົ້າອີ່ຫຼີວ່າ ແຕ່ວ່າເຮົາກໍບໍ່ສາມາດຫຍຸ້ງໄດ້ດອກພີ່ນ້ອງ. ກໍບໍ່ເປັນຫຍັງເນາະພີ່ນ້ອງ ປ່ອຍໄປ. ແຕ່ຢ່າງເບົາຫຼີກໍຢ່າໄປຫາໄດ້ລະບາດນີ້ FC ບອກວ່າຢ່າໄປຫາເດີ ບາດນີ້ເວົ້າມົ້ວໂພດ. ຊິຂໍອະນຸຍາດກິນນ້ຳເດີພີ່ນ້ອງ ຮ້ອນແຮງ. ລາວເວົ້າມົ້ວໂພດ FC ວ່າເນາະພີ່ນ້ອງເນາະ. ເອົ້າ ບາດນີ້ຖືວ່າສ່ຳນີ້ພີ່ນ້ອງເນາະ ພໍເວົ້າເລື່ອງພໍ່ນ້ອງສາຍໄໝນີ້ພໍລະ. ເວົ້າເລື່ອງນ້ອງສາຍໄໝນີ້ ອະທິບາຍໃຫ້ FC ເຂົ້າໃຈກັນຊື່ວ່າເປັນຫຍັງ ເຂົ້າໄປຫາແບບໃດ ເຂົ້າໄປຫາອັບເດດ ບາດນີ້ກໍຫຼັງຈາກການຊ່ວຍເຫຼືອໄດ້ຮັບທັງນ້ຳໃດ ທັງໄຟຟ້າ ທັງເຮືອນທັງຊານ ຕູ້ເຢັນ ໂທລະທັດ ພັດລົມຄົບແລ້ວຫັ້ນນະ ວ່າຊີວິດຊິພັດທະນາຫຼືບໍ່ ຫຼັງຈາກຊ່ວຍເຫຼືອແລ້ວເນາະ. ນີ້ກໍໄປອັບເດດເບິ່ງ ບາງຄົນກໍຖອຍຫຼັງ ບາງຄົນກໍພັດທະນາ ພີ່ນ້ອງເນາະ. ມັນກໍແລ້ວແຕ່ນິໄສຂອງບຸກຄົນ. ອັນນີ້ກໍບໍ່ໄດ້ໂທດໄດ້ວ່າຜູ້ຊ່ວຍເຫຼືອນະພີ່ນ້ອງ ຜູ້ຊ່ວຍເຫຼືອນະ ເພິ່ນກໍຢາກໃຫ້ມີຊີວິດທີ່ດີຂຶ້ນ ແຕ່ວ່າຖ້າຊ່ວຍໄປແລ້ວ ມັນກໍແລ້ວແຕ່ຜູ້ກ່ຽວວ່າ ຜູ້ກ່ຽວຊິປະຕິບັດຕົວແນວໃດ ຜູ້ກ່ຽວນະຊິທຳຕົວແບບໃດໃຫ້ສົມກັບເພິ່ນຊ່ວຍເນາະ. ອັນນີ້ກໍໄດ້ ການຊ່ວຍເຫຼືອເປັນເລື່ອງທີ່ດີພີ່ນ້ອງ ຊ່ວຍເຫຼືອໃຜກໍຕາມເນາະ ຄືວ່າອັນນັ້ນພີ່ນ້ອງເນາະ. ໂອເຄພີ່ນ້ອງເນາະ ສຳລັບເລື່ອງນ້ອງສາຍໄໝກໍພໍສ່ຳນີ້ ແລ້ວມາຕໍ່ກັບເລື່ອງຂອງທ່ານໝໍບາດນີ້ພີ່ນ້ອງ. ເບົາຫຼີຊິເວົ້າເລື່ອງທ່ານໝໍເດີ. ເລື່ອງທ່ານໝໍນີ້ ລາວກໍເວົ້າພື້ນລາວບໍ່ເຮັດຫຍັງ ແມ່ນຢູ່ດອກພີ່ນ້ອງ ອັນນີ້ກໍບໍ່ໄດ້ປະຕິເສດນະ ລາວບໍ່ເຮັດຫຍັງ ແຕ່ວ່າລາວກໍສັນຍາໄດ້ນີ້ ລາວດີແລ້ວ ລາວກໍຮູ້ຈັກປູກຜັກປູກຫຍ້າໄດ້ ລາວວ່າຄັນລາວດີຫັ້ນນະ ລາວສັນຍາຢູ່ໃດ໋ ລາວສັນຍາຊິເຮັດວຽກເນາະພີ່ນ້ອງເນາະ. ແຕ່ວ່າທາງເບິ່ງເຮືອນລາວແລ້ວພຸ້ນແຫຼະພີ່ນ້ອງ ຈັ່ງຮູ້ ເບົາຫຼີຢາກເວົ້າແບບນີ້ກັບ FC ເບິດສູ່ຜູ້ສູ່ຄົນເນາະ ຂໍນຳຫຼາຍໆ ຂໍນຳວ່າເວລາດ່າ ເວລາປ່ອຍລາວດ່າ ແລ້ວຄອມເມັນ ຫຼືວ່າຫຍັງ ຢ່າເຂົ້າໄປພາດພິງອັນຜູ້ໃຫຍ່ໃຈດີທີ່ຊ່ອຍເພິ່ນນະພີ່ນ້ອງ ຜູ້ໃຫຍ່ໃຈດີທີ່ວ່າເພິ່ນຊັບພອດ ເພິ່ນອັນນັ້ນນະ ຊ່ອຍທ່ານໝໍວ່າຊັ້ນຊະ. ຢ່າໄປເວົ້າກັບເພິ່ນວ່າເພິ່ນຊ່ອຍຄົນແບບນີ້ ຈັ່ງຊັ້ນຈັ່ງຊີ້ນະພີ່ນ້ອງ ຫາວ່າເພິ່ນໂງ່ຈັ່ງຊັ້ນ ບໍ່ແມ່ນພີ່ນ້ອງນະ. ຖ້າເພິ່ນໂງ່ນະ ເພິ່ນບໍ່ມີເງິນມາຊ່ອຍຄົນດອກເດ້. ບາງຄົນເພິ່ນກໍຊ່ອຍດ້ວຍຄວາມຫວັງດີ ໂດຍທີ່ບໍ່ໄດ້ຫວັງຜົນຕອບແທນອີ່ຫຍັງ ຊ່ອຍແລ້ວກໍແລ້ວ ຊ່ອຍໃຫ້ມີຫົວນອນປາຍເທົ້າ ວ່າຊັ້ນຊະ. ເພິ່ນຫວັງດີກັບຜູ້ຄົນ ເຖິງດ່າ ເພິ່ນກໍບໍ່ໄດ້ຮ້າຍດອກດ່ານະ ແຕ່ວ່າອັນເບົາຫຼີນີ້ແລ້ວບໍ່ສະບາຍໃຈ ຖ້າໄດ້ດ່າລະດ່າລາມໄປຮອດຜູ້ໃຫຍ່ໃຈດີ ຮອດຜູ້ຊ່ອຍນະ. ໃຜຊ່ອຍທ່ານໝໍແມ່ນຖືກດ່ານີ້ ມັນກໍບໍ່ຄັກປານໃດນະ. ທັງທີ່ກໍມີຈິດໃຈບໍລິສຸດຊິຊ່ອຍ ແລ້ວບັດ FC ຜູ້ເພິ່ນບໍ່ເຂົ້າໃຈພັດຖະຫຼົ່ມເນາະ. ຂໍນຳຫຼາຍໆເດີ ນີ້ກໍໄດ້ ຄັນຢາກດ່າກໍດ່າແຕ່ທ່ານໝໍກັບຊຸເຮົານີ້ພໍ. ເບົາຫຼີຍັງວ່າເບົາຫຼີຊິນແລ້ວ ຖືກດ່ານະ ຖືກດ່າດຸຢູ່ ກໍຊິວ່ານີ້. ຄັນວ່າທ່ານໝໍ ຊ່ວຍທ່ານໝໍນີ້ ເລື່ອງອັນສົມຄວນຊ່ອຍ ຫຼືວ່າບໍ່ສົມຄວນຊ່ອຍນະພີ່ນ້ອງເນາະ. ການຊ່ວຍເຫຼືອ ຊ່ວຍເຫຼືອຄົນບໍ່ມີນີ້ ມັນກໍດີເບິດຫັ້ນແຫຼະພີ່ນ້ອງເນາະ ດີເບິດ ຊ່ວຍເຫຼືອຄົນບໍ່ມີ ຊ່ວຍເຫຼືອຄົນບໍ່ມີນີ້ມັນດີ ດີເບິດ ຊ່ວຍເຫຼືອໃຜກໍພີ່ນ້ອງ ຄົນບໍ່ມີ ກັບອີກຢ່າງລາວກໍບໍ່ໄດ້ໄປປຸ້ນໄປຈີ້ໃຜ ບໍ່ໄດ້ໄປຕົວະໄປຕົ້ມໃຜ ບໍ່ໄດ້ໄປຫຼອກໃຜຫັ້ນນະ ບໍ່ໄດ້ຂ້າໄປໄດ້ແກງໃຜເນາະພີ່ນ້ອງເນາະ ພຽງແຕ່ລາວເມຍປະແລ້ວເສຍຫຼັກ ລາວເລີຍບໍ່ໄດ້ເຮັດຫຍັງຊື່ໆ ລາວກໍບໍ່ໄດ້ເລວຮ້າຍຂະໜາດນັ້ນນະພີ່ນ້ອງເນາະ. ໃນມຸມມອງທີ່ລາວມັກນອນກໍແມ່ນ ແຕ່ກີ້ນະລາວມັກນອນອີ່ຫຼີພີ່ນ້ອງເນາະ ກໍບໍ່ຕິແຫຼະ ໂຕນີ້ນາງມັກນອນ ແຕ່ວ່າກໍນັ້ນແຫຼະພີ່ນ້ອງ. ຄັນສົມມຸດວ່າດ່າແຕ່ຊຸມເຮົານີ້ກໍບໍ່ເປັນຫຍັງ. ມື້ນີ້ກໍໄດ້ໃຫ້ FC ຂໍຄວາມຮ່ວມມືແດ່ພີ່ນ້ອງເນາະ. ມື້ນີ້ບ່າວລີກໍໄປຖາງປ່າ ແລ້ວກໍຮື້ພີ່ນ້ອງເນາະ ຮື້ ເຮົາບໍ່ຮູ້ແນວຊິຈ້າງເພິ່ນນະ ຈັກຊິຈ້າງເພິ່ນຈັ່ງໃດ ແນວໃດພໍເຮັດໄດ້ ແລ້ວເຮົາຢາກເຮັດເອົາ ແນວໃດແນວເຮັດໄດ້ ແນວຊ່ວຍເຫຼືອໄດ້ ກໍຢາກຊ່ວຍພີ່ນ້ອງ. ຕ່າງແບ່ງເບົາຜູ້ໃຫຍ່ຫັ້ນແຫຼະເນາະ ຊິຈ້າງຜູ້ອັນ ຈ້າງຜູ້ອັນ ເປືອງເງິນເພິ່ນອີກພີ່ນ້ອງເອີຍ. ຊ່ວຍເພິ່ນກໍຊ່ວຍຈົນຊິເຮັດເຮືອນເຮັດຊານແລ້ວນະ ແລ້ວເຮົາຊິ ແນວໃດເຮົາເຮັດໄດ້ກໍເຮົາກໍຊ່ອຍເພິ່ນນຳ ໃດກໍນະ ເພິ່ນມີນ້ຳໃຈແລ້ວເຮົາກໍຊ່ອຍນ້ຳໃຈເພິ່ນເນາະພີ່ນ້ອງ. ຄົນເຮົານະຕ້ອງແບບນີ້ ເລື່ອງມັນຂອງວ່ານະພີ່ນ້ອງເນາະ. ອັນຖາມວ່າພີ່ນ້ອງທ່ານໝໍບໍ່ມາຊ່ອຍບໍ່? ລາວກໍມີອັນນັ້ນພີ່ນ້ອງເນາະ ເຂົາກໍມີວຽກຂອງເຂົາ ເຂົາກໍມີວຽກຂອງເຂົາ ຄັນເຂົາກໍມີວຽກຂອງເຂົາ ໄປຫາເງິນຫາຄຳ ຄອບຄົວໃຜຄອບຄົວມັນ ໄດ້ພີ່ນ້ອງເອີຍ ຄອບຄົວໃຜຄອບຄົວມັນ. ທ້າຍທ່ານໝໍນີ້ ວິວບໍ່ຄ່ອຍຂຶ້ນດອກພີ່ນ້ອງເນາະ ແຕ່ວ່າເຮົາໄດ້ອັນນັ້ນແຫຼະ ເຮົາໄດ້ອັນລົງມືລະ ເຮົາກະດຳເນີນຈົນສຸດຈັ່ງຊີ້ພີ່ນ້ອງເນາະ ເນາະພີ່ນ້ອງເນາະ. ເພາະວ່າກຸ່ມທີ່ຢາກເບິ່ງທ່ານໝໍນີ້ກະບໍ່ໄດ້ຫຼາຍຄົນ ແຕ່ວ່າກຸ່ມແບບວ່າ FC ຖານແຟນຄລັບຂອງທ່ານໝໍນັ້ນນະ ບໍ່ຫຼາຍຄົນ ກໍເລີຍບໍ່ມີຄົນຊິອັນນັ້ນຫຼາຍເນາະພີ່ນ້ອງເນາະ. ແຜນການຂອງມື້ອື່ນເນາະ ມື້ອື່ນນີ້ໄດ້ຍິນບ່າວບອດວາງແຜນຊິອັນນັ້ນພີ່ນ້ອງເນາະ ຊິເອົາລົດຮຸນໄດໄປແກ່ເອົານ້ຳບ່າວລີນີ້ແຫຼະ ຊິໄດ້ປະຈຳການ ຊິບໍ່ໄດ້ໄປໃສແລ້ວມື້ອື່ນ ຄິດວ່າປະຈຳການຂັບລົດຮຸນໄດ ເພາະວ່າບ່າວບອດລາວກໍຂັບບໍ່ທັນເປັນເນາະ ຂັບໄປທາງແຄບມັນບໍ່ໄດ້ ຂັບບໍ່ທັນເປັນ ຢ້ານ ຂັບບໍ່ທັນເປັນ ລຳບາກເດ້ພີ່ນ້ອງ. ແລ້ວກໍຊິຖາງປ່າພ້ອມນັ້ນນະ ຍັງບໍ່ແລ້ວເດ້ ທັງທາງທັງຫຍັງ ເຮົາກໍຊິເອົາກະຕໍນ້ອຍກະຕໍແນວ ເວລາເຮົາຖອຍລົດ ເຮົາຂັບລົດໄປນະ ມັນຊິແທງລົດເຮົາ ແທງລົດເຈາະນ້ຳເຂົາເນາະພີ່ນ້ອງເນາະ. ຊິໄດ້ຢູ່ຫັ້ນເບິດມື້ອີກແລ້ວມື້ອື່ນນີ້ພີ່ນ້ອງ. ຮ້ອນກໍຮ້ອນ ແຕ່ວ່າເຮົາຕ້ອງສູ້ເດ້ພີ່ນ້ອງເນາະ ເຮົາໄດ້ຮັບພາລະກິດແລ້ວເຮົາຕ້ອງສູ້. ບ່າວລີນີ້ ຄັນຖ້າໄດ້ຮັບພາລະກິດແລ້ວນີ້ ສູ້ເຕັມທີ່ ແລ້ວກະອີກຢ່າງກະເຮົາກະແນວໃດພໍເຮັດໄດ້ເຮົາເຮັດພີ່ນ້ອງ ທັງເຫື່ອທັງແຮງ ແຕ່ໃດມາໄດ້ພີ່ນ້ອງເອີຍ ບໍ່ແມ່ນແຕ່ດຽວນີ້ ບໍ່ແມ່ນວ່າເຮັດສ້າງພາບຫຼືຫຍັງດອກເນາະພີ່ນ້ອງເນາະ. ນີ້ເຮັດປານນີ້ຍັງບໍ່ຄ່ອຍມີຄົນເບິ່ງນະພີ່ນ້ອງເນາະ. ບ່າວລີປ່ວຍເປັນໄຂ້ 20 ມື້ 18 ຫຼື 20 ມື້ນີ້ ບໍ່ໄດ້ໄປໃສນະ ອອກໄປບໍ່ໄດ້ ຢຸດງານເນາະ. ພໍດີວ່າເຮົາຢຸດງານເຫິງ ກໍເລີຍເຮັດໃຫ້ AI ຂອງ YouTube ນະ ມັນບໍ່ຈັບໃຫ້ງ່າຍເດ້ບາດນີ້ ເວລາເຮົາກັບມາເຮັດອີກຫັ້ນນະ ເຮົາລົງຄລິບບໍ່ສະໝ່ຳສະເໝີຄືແຕ່ກ່ອນຫັ້ນນະ ຍອດວິວມັນກໍຕົກເດ້ພີ່ນ້ອງ. ຄັນເຮົາບໍ່ເຮັດສະໝ່ຳສະເໝີນີ້ ຍອດວິວນະມັນບໍ່ຄ່ອຍຄົງທີ່ນະ ຕ້ອງສະໝ່ຳສະເໝີ ແລ້ວກໍ YouTube ກໍຊິໄດ້ດັນໃຫ້ ມັນເປັນສູດຂອງ YouTube ເນາະພີ່ນ້ອງເນາະ. ບ່າວລີເປັນໄອ ຍັງໄອຢູ່ ຍັງໄອຢູ່ຕອນນີ້ນະ ບ່າວລີນະ ຍັງເປັນຫວັດເປັນໄອຢູ່. ເອົາ ຖືວ່າຊ່ຳນັ້ນລະພີ່ນ້ອງເນາະ ສຳລັບຄລິບນີ້ກໍໄດ້ເນາະ ມີສອງເລື່ອງ ເວົ້າພື້ນທ່ານໝໍແດ່ ແລະກະພື້ນນ້ອງສາຍໄໝແດ່. ພື້ນນ້ອງສາຍໄໝກໍອີ່ຕົນລາວຢູ່ດອກພີ່ນ້ອງເນາະ ອີ່ຕົນລາວ ແຕ່ວ່າເຮົາກໍຢ້ານແດ່ ຄົນເຮົາເນາະ ເວລາບໍ່ຮູ້ທີບແລ້ວນະ ມັນຄິດໄດ້ລະເຮັດໄປເບິດໄດ໋ພີ່ນ້ອງເອີຍ. ລູກກໍກຳລັງໃຫຍ່ວ່າຊັ້ນຊະ ອີກປະມານ 3 ປີກໍໜ້າຈະເປັນສາວລູກລາວ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ກໍຕ້ອງຂໍຂອບຄຸນຂອບຄຸນ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ. ບ່າວລີເຕັມທີ່ກັບທຸກງານເລີຍ ບໍ່ວ່າງານໃດເນາະພີ່ນ້ອງເນາະ ກໍເຕັມທີ່ເນາະ. ອັນນີ້ກໍເປັນງານຂອງບ່າວບອດ ບ່າວບອດນີ້ເປັນອ້າຍບ່າວລີ ກໍເລີຍເຕັມທີ່ຄືເກົ່າເນາະ. ບ່າວບອດເປັນອ້າຍກັບບ່າວລີ ຄືຊ່ຳກັນກັບວ່າບ່າວລີເປັນສະພານບຸນຄືເກົ່າຫັ້ນນະ. ງານອ້າຍຕົວເອງເດ້ພີ່ນ້ອງ ໄດ້ເຕັມທີ່ເນາະ. ໂອເຄ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂໍໃຫ້ທຸກທ່ານຢູ່ດີມີແຮງ. ສະບາຍດີເດີພີ່ນ້ອງ.